ະບາຍດີ ສະບາຍດີ. ວັນນີ້ກໍຊິມາເລົ່າກ່ຽວກັບ 10 ຢ່າງທີ່ຄົນໄທບໍ່ຮູ້ກ່ຽວກັບຄົນລາວເນາະ. ບາງທີກໍອາດເຂົ້າໃຈຜິດຫຼືວ່າອີ່ຫຍັງ. ເຮົາກໍຊິເລົ່າໃຫ້ຟັງ. ໃຜທີ່ເຄີຍມາລາວແລ້ວເຈີອີ່ຫຍັງແບບໃດກໍຊ່ວຍຄອມເມັນບອກແດ່ເນາະ. ໜຶ່ງກໍຄືຄົນລາວນີ້ມີຖິ່ນຫຼາຍແບບ ມີຫຼາຍພາສາ. ຄິດວ່າໃດ? ຫຍັງກ່ອນ? ແບບສຳນຽງອະ. ແມ່ນໆໆ ຄືແບບ ໂອ້ໂຫ ຫຼາຍເລີຍ ສຳນຽງ. ຄືພາກໃຕ້ເນາະ ສຳນຽງຄ້າຍໆທາງອຸບົນ. ຄືແບບ ແບບລາວໃຕ້. ຊິເວົ້າລາວໃຕ້ ເອີ້ນວ່າໄທໃຕ້ ໄທໃຕ້ ໄທ ເອີ້ນວ່າໄທໃຕ້. ຈະມີແບບສຳນຽງທາງເໜືອ ກໍຄືສຳນຽງທາງແຂວງຫົວພັນເນາະ ກໍຊິເວົ້າຕ່າງກັນ ຄືທາງໃຕ້ອຸບົນ. ອຸບົນນະ. ແມ່ນໆ. ຄ້າຍທາງປາກເຊທາງໃຕ້. ແມ່ນໆ ຢາກຄ້າຍຄືທາງປາກເຊເລີຍ. ຊິຄ້າຍກັນແຫຼະ ທາງພາກກາງກັບຄຳມ່ວນກໍຊິຄ້າຍກັບສຳນຽງພວກນະຄອນພະນົມ ປະມານນັ້ນ ຊິມີຫຼາຍ ກິນຕ່າງກັນ. ສອງກໍຄື ທີວີໄທດັງໃນລາວ. ອຸ້ຍ ແມ່ນບໍ່? ສຸດຍອດເລີຍ ແມ່ນ. ເອົາຕາມຕົງນະ ຄືຊຸມື້ນີ້ລາວຄື ເບິ່ງແຕ່ສື່ໄທ ຄືເສບສື່ໄທສ່ວນໃຫຍ່ເນາະ ຕົງໆ ນີ້ຄືຄວາມຈິງເລີຍ ແບບ 90 ເປີເຊັນເລີຍ. 90 ເປີເຊັນເລີຍ. ເວັ້ນແຕ່ຄົນທີ່ເຂົາເຈົ້າບໍ່ມີພວກແບບໂທລະສັບ ບໍ່ມີໂທລະທັດເບິ່ງ ສ່ວນຫຼາຍເຂົາເຈົ້າເບິ່ງຂອງໄທເບິດ ບໍ່ວ່າຈະເປັນໜັງ ຊີຣີ ເພງ ດາລາ ອີ່ຫຍັງຕ່າງໆ ເສບສື່ໄທ. ສາມກໍຄື ເງິນບາດໄທນີ້ສາມາດໃຊ້ໄດ້ໃນລາວ ແລ້ວຄົນລາວເຂົາເຈົ້າຈະຮັບເງິນໄທເນາະ ຮັບເງິນບາດ ແຕ່ກໍແລ້ວແຕ່ບາງບ່ອນນຳ ບາງຮ້ານຂາຍເຄື່ອງນຳ ແຕ່ສ່ວນຫຼາຍເຂົາເຈົ້າຮັບ ແຕ່ມັນກໍຊິຮັບໃນລາຄາທີ່ມັນຕ່ຳ. ເງິນບາດເວລາເຂົາເຈົ້າໄດ້ ສ່ວນຫຼາຍເຂົາເຈົ້າຈະເກັບຫຍັງ? ແມ່ນໆ ສ່ວນຫຼາຍຄົນລາວຈະມັກເກັບເງິນບາດ ເຣດເງິນກີບມັນຊິແບບຂຶ້ນ ເພາະວ່າດຽວນີ້ເງິນກີບມັນກໍເຟີ້. ສີ່ກໍຄືລາວນີ້ບໍ່ມີທະເລ ມີແຕ່ນ້ຳຂອງ. ນ້ຳຂອງ ທະເລລາວ ທະເລລາວ ເຮົາບໍ່ໄດ້ພູດ ເຮົາເວົ້າຄວາມຈິງ ເວົ້າຄວາມຈິງ ແຕ່ເຮົາກໍມັກໃນຄວາມເປັນຂອງເຮົາ. ຈະເປັນປະເທດທີ່ມີທະເລ ແຕ່ມັນກໍດີຢ່າງໜຶ່ງທີ່ເຮົາເປັນປະເທດທີ່ເປັນຊາຍແດນຄົນລະປະເທດ. ຂໍ້ທີຫ້າກໍຄືເຮົາຂັບລົດຄົນລະຝັ່ງກັບຄົນໄທ. ແມ່ນ ເຮົາຈະຂັບເບື້ອງຂວາ ຂວາ ແມ່ນ ໄທຈະເບື້ອງຊ້າຍ ພວງມາໄລໄທຢູ່ເບື້ອງຂວາ. ແມ່ນ ເຮົາຢູ່ເບື້ອງຊ້າຍ ຊ້າຍ. ຄັນເຮົາໄປຂັບລົດໄທນີ້ກໍຊິງົງເນາະ. ແມ່ນ ເຮົາຈະຟ້ອງອະໄລກໍຍັງວ່າຈະງົງອະນະ. ຫົກກໍຄືປ້າຍຮ້ານຂາຍເຄື່ອງ ສ່ວນຫຼາຍຈະມີພາສາຈີນ ແມ່ນ ພາສາຈີນ ອັງກິດ ພາສາໄທກໍມີເນາະ. ແຕ່ຂ້ອຍເຫັນສ່ວນຫຼາຍຢູ່ແບບຈີນແລ້ວກໍອັງກິດເທົ່ານັ້ນແຫຼະ. ເພາະດຽວນີ້ຄົນຈີນເຂົ້າມາຫຼາຍ ສຸດຍອດເລີຍ. ພາສາຈີນ ພາສາອັງກິດຫຼາຍກວ່າພາສາໄທ. ມັນກໍມີຢູ່ພາສາໄທ ແຕ່ເຈັດກໍຄືເພງລາວນີ້ດັງໃນໄທ ແຕ່ວ່າຄົນໄທບໍ່ຮູ້. ໂຕນີ້ຄິດວ່າອາດຈະເປັນສະໄໝແຕ່ກ່ອນ ແຕ່ດຽວນີ້ຄິດວ່າຫຼາຍແລ້ວ ເພາະມີແຕ່ສິນລະປິນທີ່ເຂົາເຈົ້າດັງໆ. ຍ້ອນວ່າຄົນລາວນີ້ເຮົາເສບສື່ທີ່ມັນເປັນຂອງໄທແດ່ ເລີຍຈະໃຊ້ພາສາ ວ່າຈະເປັນການແຕ່ງເພງບໍ່ ການເຮັດໜັງ ກໍໃຊ້ພາສາໄທ. ເຮົາກໍຊິເວົ້າອີ່ຫຍັງທີ່ກ່ຽວກັບຄົນໄທນະ ຄົນໄທກໍຊິເບິ່ງຫຼາຍ ເພາະວ່າຄົນລາວນີ້ບໍ່ຄ່ອຍເບິ່ງປານໃດ. ບາງຄັ້ງກໍໃຊ້ພາສາໄທ ປະມານນັ້ນແຫຼະ ໃຫ້ໂຟກັສທີ່ຜົນງານຂອງເຂົາເຈົ້າຫຼາຍກວ່າ. ຍ້ອນແນວນີ້ເນາະ ຄົນລາວເຂົາເຈົ້າຈຶ່ງນິຍົມໃຊ້ພາສາໄທ ຄົນໄທເລີຍຄິດວ່າແມ່ນເພງໄທບໍ່ ແຕ່ທີ່ຈິງມັນກໍແມ່ນເພງລາວ. ນັກຮ້ອງ ສິນລະປິນທີ່ຮ້ອງແບບພາສາໄທໄປເລີຍກໍມີ. ແມ່ນ ແຕ່ຄົນໄທກໍຄິດວ່າແມ່ນເພງໄທ. ແມ່ນ ແປດກໍຄື ວັນຊາດຂອງລາວແມ່ນວັນທີ 2 ທັນວາ. ບໍ່ແມ່ນວັນເອກະລາດ ແຕ່ວ່າເປັນວັນທີ່ປ່ຽນການປົກຄອງເປັນສາທາລະນະລັດປະຊາທິປະໄຕ. ເກົ້າກໍຄືຄົນລາວຈະແຕ່ງໂຕສຸພາບຮຽບຮ້ອຍ ໂດຍສະເພາະເວລາທີ່ເຂົາເຈົ້າເຂົ້າວັດ. ແມ່ນໆ ຄົນລາວຈະແບບມີປະເພນີນະ ຄືແບບຜູ້ຍິງຈະນຸ່ງສິ້ນ. ອັນນີ້ເຮົາກໍບໍ່ຄ່ອຍຮູ້ປານໃດເນາະ ວ່າຄົນໄທເຂົາເຈົ້າເປັນຄືເຮົາບໍ່ ທີ່ແບບເວລາເຂົ້າວັດຈະນຸ່ງສິ້ນ ຜ້າສິ້ນ. ລາວຈະນິຍົມແຕ່ງໂຕສຸພາບຮຽບຮ້ອຍ ເພາະວ່າຄົນລາວເຂົາເຈົ້າຈະບໍ່ຄ່ອຍເປີດກວ້າງດ້ານການແຕ່ງໂຕປານໃດ. ສົມມຸດວ່າເຮົາແຕ່ງໂຕໜ້ອຍໜຶ່ງທີ່ມັນແບບແປກໆ ຄົນກໍຊິເບິ່ງເຮົາ ຊິແບບນັ້ນເຮົາ. ແຕ່ຄິດວ່າສະໄໝນີ້ ປັດຈຸບັນນີ້ຄົນເລີ່ມນິຍົມແຕ່ງໂຕຫຼາຍ ເລີ່ມຈະບໍ່ເປັນຫຍັງແລ້ວ ເລີ່ມຈະຄ່ອຍເປີດເຜີຍ. 10 ກໍຄືຄົນລາວນີ້ໃຈດີ. ແມ່ນໆ ມັກ ຄວາມສະຫງົບຄືກັນ ລຽບງ່າຍປະມານນີ້. ເວລານັກທ່ອງທ່ຽວເຂົາເຈົ້າມານັ່ງຫຼິ້ນກິນຢູ່ຮ້ານ ກິນເບຍ ລາວຈະມັກຕັກຢອກ ຊວນຕາມ ຄົນທີ່ບໍ່ຮູ້ຈັກກໍຢາກຈະຊວນເລີຍນະ ຮູ້ສຶກວ່າມ່ວນນຳກັນຫຍັງປະມານນີ້. ກໍຄ້າຍໆເວລາທີ່ແບບກິນເຂົ້າເຮົາກໍຊິມັກເອີ້ນປະມານນັ້ນ ເປັນປະເພນີຂອງຄົນລາວ. ແມ່ນ ຄ້າຍໆກັບອີສານນະ ກໍແລ້ວແຕ່ຄົນນຳ ແລ້ວແຕ່ບ່ອນ ທຸກບ່ອນມັນກໍມີທັງຄົນດີຄົນດີ. ນີ້ຄື 10 ຢ່າງທີ່ຄົນໄທຮູ້ກ່ຽວກັບຄົນລາວເນາະ ເຮົາກໍສະຫຼຸບມາສ່ຳນີ້ເນາະ. ອັນນີ້ກໍຄືເປັນມຸມມອງສ່ວນໂຕຂອງເຮົາເນາະ ທີ່ເວົ້າກ່ຽວກັບຂໍ້ທີ່ຄົນໄທບໍ່ຮູ້ກ່ຽວກັບຄົນລາວ ກໍມີປະມານນີ້ເນາະ. ສຳລັບຄລິບນີ້ກໍມີເທົ່ານີ້ເນາະ. ຜູ້ໃດທີ່ມັກກໍຢ່າລືມກົດໄລ ກົດໄລ ກົດຕິດຕາມ ລືມນະ. ຊື່ທີ T ແລ້ວກໍ T ພາສາອັງກິດ. ແມ່ນ ເຮັດກ່ຽວກັບ ເພງ ໂປຣດິວເຊີເພງ ເຮັດເພງ ແລ້ວກໍມີທົ່ວໄປປະມານ. ໂອເຄ ດຽວເຈີກັນຄລິບໜ້າ ຖ້າມີຂໍ້ໃດ ຫຼືວ່າປະເດັນໃດ ດຽວເຮົາຊິມານັ່ງລົມກັນອີກເນາະ. ໂອເຄ ເຈີກັນຄລິບໜ້າ. ບາຍ.